ຮັລໂຫຼ ສະບາຍດີທຸກໆຄົນ ເຈີກັນອີກແລ້ວເນາະ ກັບຝົນເລນີ ນິຄອນ ບິວຕີ້ບລັອກເກີທີ່ແຊບທີ່ສຸດໃນປະເທດລາວ. ມື້ນີ້ເນາະ ກໍແບບວ່າເປີດຄລິບແບບໜ້າສົດໜ້ອຍໜຶ່ງ ເພາະວ່າເຮົາຢາກແຕ່ງໜ້າທີ່ແບບຕິດທົນນານວ່າຊັ້ນຊະ. ແບບແຕ່ງໜ້າເປັນແບບໄປການໄດ້ ສຳລັບສາວໆທີ່ວ່າເຮັດວຽກແລ້ວເນາະ ໄປຫ້ອງລາຫ້ອງການວ່າຊັ້ນຊະ ແບບເບິ່ງວິດີໂອເຮົາຢູ່ວ່າ ໂອ້ຍ ຄືບໍ່ມີລຸກໄປວຽກແດ່ ກໍຈັດໃຫ້ໜຶ່ງລຸກເນາະ. ກ່ອນອື່ນໝົດເຮົາກໍຕ້ອງບຳລຸງຜິວໜ້າເນາະ ແຕ່ວ່າທາງນີ້ກໍບຳລຸງໄປແລ້ວຮຽບຮ້ອຍເນາະ ລືມຖ່າຍໃຫ້ເບິ່ງ. ເນື່ອງຈາກສາວອອບຟິດເນາະ ບາງເທື່ອເຮົາອາດຈະຕ້ອງປະເຊີນແດດອີ່ຫຍັງໃນເປັນບາງຄັ້ງບາງຄາວເນາະ ຝົນກໍຈະໃຊ້ຕົວນີ້ເນາະ Innisfree ເນາະ ເປັນຄຣີມກັນແດດ SPF 50 PA ++. ເນື່ອງຈາກປະເທດລາວເນຍເປັນປະເທດທີ່ວ່າເມືອງຮ້ອນເນາະ ເມືອງມີແດດເນາະ ສະນັ້ນຄຣີມກັນແດດລະແມ່ນຂາດບໍ່ໄດ້. ເພື່ອຄວາມເປະປັງເນາະ ໃນການລົງຮອງພື້ນເນາະ ທາງເຮົາກໍຈະລົງພາມເມີເນາະ ຈະລົງຕົວນີ້ເນາະ Fenty Beauty. ຕໍ່ມາເນາະ ກໍຕ້ອງລົງຮອງພື້ນເນາະ ດ້ວຍຄວາມທີ່ແບບວ່າ ວ້າວຟັງ ດ້ວຍຄວາມແບບວ່າ ຢາກໃຫ້ມັນແບບຕິດທົນນານ ເປັນແບບແມັດໆຊີ້ເນາະ ກໍຈະໃຊ້ຕົວນີ້ ນີ້ ຮຽບຮ້ອຍເນາະ ເປັນຟາວເດຊັນແບບສະຕິກ. ຕໍ່ມາເນາະ ຈະມາລົງຄອນທົວກັບຕົວນີ້ເນາະ ນີ້ Urban Decay Naked Skin ນີ້ ນ້ຳຕານເຂັ້ມ ໃຊ້ສອງສີປົນກັນ. ດຽວຂໍມາແຕ່ງຕາເນາະ ຈະໃຊ້ຕົວນີ້ ນີ້ Huda Nude ຊື່ສີມັນ Teddy. ຕໍ່ມາເຮົາກໍຈະໃຊ້ສີ Secret ເນາະ ໃຊ້ສີເພ ທາທົ່ວເລີຍ. ເຮົາກໍຈະໃຊ້ສີ Fantasy ສີນີ້ ແລ້ວກໍຈິ້ມສີ Teddy ອີກເທື່ອໜຶ່ງ. ຫາແປ້ງອັນນ້ອຍໆເນາະ ແຕະຕີເປັນ ຈະໃຊ້ສີນີ້ແບລ ບ່ອນທີ່ເຮົາຮູ້ສຶກວ່າມັນເກີນໆ ແລ້ວກໍເບລັນ. ຂຽນຄິ້ວເນາະ ມື້ນີ້ຈະໃຊ້ LA Girl ແລ້ວ ໄປແລ້ວ ຊິໄປແລ້ວ. ດຽວຈະມາດັດຂົນຕານຳກັນນະຈ້າ. ປັດມາສຄາຣານະຈ້າ ມື້ນີ້ກໍຈະໃຊ້ຕົວນີ້ເນາະ ນີ້ Kiss Me Halo Remake ນີ້ນະ. ປັດຂົນຕາ ແລະ ປັດຂົນຄິ້ວຕໍ່ເລີຍ. ໂອເຄ ດຽວມາຂຽນອາຍໄລເນີ ອິນໄລເນີເນາະ ຈະໃຊ້ຕົວນີ້ຕົວດຽວເລີຍ Kiss Me Halo Remake ເປັນຊຸບເປີວາເຕີພຣູຟ. ຖ້າຂຽນທາງໃນເນາະ ກໍຈະຕ້ອງມີຄວາມແບບຕີຕາອີ່ຫຍັງໜ້ອຍໜຶ່ງ. ແລ້ວກໍບັດນີ້ເນາະ ຈະມາຂຽນເປັນແບບອາຍໄລເນີ ພະຍາຍາມໃຫ້ຊິດໂຄນຂົນຕາທີ່ສຸດວ່າຊັ້ນຊະ. ກໍຮຽບຮ້ອຍແລ້ວເນາະ ກັບການຂຽນອາຍໄລເນີ ອິນໄລເນີ ນີ້ກໍຈະມີຄວາມແບບວ່າໃຫ້ຕາແບບຄົມຂຶ້ນມາອີກນິດໜຶ່ງວ່າຊັ້ນຊະ. ບັດນີ້ເນາະ ເຮົາກໍຈະມາຕິດຂົນຕາປອມ ຈະໃຊ້ຕົວນີ້ເນາະ Star Eyelash ອັນນີ້ແມ່ນເບີ D320. ລືມທາລິບມັນນະ ດຽວຊິທາລິບມັນກ່ອນນະຈ້າ. ຝົນໃຊ້ລິບມັນຂອງ Tarte ນີ້ ປັດແກ້ມເຮົາຈະໃຊ້ຕົວນີ້ເນາະ ຂອງ Tarte ສີ Berry Blush ທີ່ແບບບວດຕຸ່ນໆແນວເນີ້ຍ. ດຽວຈະມາສີດສະເປເຊັດຕິ້ງເນາະ ມື້ນີ້ຈະໃຊ້ນີ້ All Nighter Protection Pollution. ໂອເຄ ດຽວຈະມາລົງໄຮໄລເຕີໃຫ້ໜ້າແບບມີມິຕິ ໃຫ້ໜ້າແບບພຸ້ງ ກໍຈະໃຊ້ຕົວນີ້ເນາະ Laura Mercier ໄຮໄລ ນີ້ ປາຍດັງ ວ້າຍ. ເພື່ອຄວາມແບບວ່າຕິດທົນນານເນາະ ກໍຈະມາລົງ Translucent ເຊັດທຸກຢ່າງຢູ່ໃນໜ້າເນາະ. ລົງແປ້ງແລ້ວເນາະ ກໍຈະລົງ Setting Spray ເພີ່ມອີກບາດໜຶ່ງ ເພື່ອຄວາມແບບວ່າຕິດທົນ ກໍຈະເຮັດໃຫ້ເມກອັບເນາະ ຕິດທົນຂຶ້ນກວ່າເກົ່າ ແລ້ວກະ ແປ້ງທີ່ວ່າເຮົາເຊັດໄປເມື່ອກີ້ເນາະ ມັນຈະບໍ່ ຈັ່ງໃດ ບໍ່ມີຄວາມແປ້ງເກີນໄປ ໜ້າຈະເບິ່ງແບບທຳມາຊີ້ນະ. ດຽວຂໍໂຕໄປເຮັດຜົມກ່ອນເນາະ ແລ້ວກະຖ້າເຈີກັນເລີຍ. ເນາະ ຕອນນີ້ກໍມາຮອດຮ້ານແລ້ວ ດຽວມາກິນເຂົ້າກັນກ່ອນ ຫິວເຂົ້າແຮງ ຫາກໍເລີກວຽກ. ໂອ້ຍ ໄປ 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 ສາວອອບຟິດແບບເຮົາເຮັດວຽກມາ ມັນກໍຕ້ອງເມື່ອຍເປັນທຳມະດາ ກໍຕ້ອງຫິວເຂົ້າ. ມື້ນີ້ກະຢູ່ໃນຊ່ວງວິກິດກາງເດືອນ ຫາທ້າຍເດືອນ ເລກສູນໃນບັນຊີກໍຊິໜ້ອຍໜ້ອຍໜຶ່ງ ກໍເລີຍແບບວ່າມາກິນອີ່ຫຍັງທີ່ແບບວ່າແຊບອີ່ມ ແລ້ວກໍຄ່ອນຂ້າງຄຸ້ມຄ່າ ກໍເລີຍມາກິນເມນູພິເສດຂອງຮ້ານເຂົ້າແກງໄກ່ພູໂອກເນາະ. ຄັນຖາມວ່າຮ້ານນີ້ຢູ່ໃສກະ ໂຕນີ້ເປັນຮ້ານໃນສາຂາສີຫອມເນາະ ກໍຈະຢູ່ຕໍ່ໜ້າວິນເລຈເລີຍ ແລະ ຈຸດເດັ່ນຂອງຮ້ານກໍຈະມີໂຕໄກ່ຢູ່ຂ້າງໜ້າຮ້ານ ເຊິ່ງບ່ອນອື່ນບໍ່ມີໃນແຖວໆນີ້ໃດ. ມາແລ້ວ ເປັນວິວໃໝ່ຂອງຮ້ານ. ດຽວຈະມາລອງຊິມກັນເບິ່ງເລີຍວ່າແບບຊິເປັນຈັ່ງໃດ. ນ້ຳຊຸບຊິມໄປແລ້ວຄຳໜຶ່ງ ຄ່ອນຂ້າງແບບລົດຊາດແບບກົມກ່ອມ ອູມາມິ ແຊບ ບໍ່ຕ້ອງປຸງຫຼາຍກໍໄດ້ເນາະ. ຍົກເວັ້ນແຕ່ວ່າຜູ້ໃດມັກເຜັດໆກະນີ້ເລີຍ ປະເພດຈຽວ ຈຽວແບບມີແບບວ່າແຄບໝູຢູ່ຂ້າງໃນນະ ແບບແຊບເວີ. ມັກເຜັດໜ້ອຍໜຶ່ງ ເຮົາກໍໃສ່ໄປໜ້ອຍໜຶ່ງ ມັກເຜັດຫຼາຍກໍພໍດີໂລດ ແລ້ວແຕ່. ເປັນໝູກອບ. ໂອ້ຍເນາະ ຫຼັງຈາກກິນແບບອີ່ມແຮງ ຕອນນີ້ອີ່ມຈົນແບບກົດກະດູກກະໂປງໄປແລ້ວລຽບຮ້ອຍເນາະ. ລູກສາວອອບຟິດຂອງເຮົາມື້ນີ້ເນາະ ກໍແຕ່ງແບບວ່າຢູ່ຕິດທົນນານວ່າຊັ້ນຊະ ກໍຖືວ່າແບບໄດ້ຢູ່. ມື້ນີ້ກໍແບບເມື່ອຍລະ ຈະກັບບ້ານພັກຜ່ອນກ່ອນວ່າຊັ້ນຊະ. ສຳລັບຜູ້ໃດເນາະທີ່ເບິ່ງຜ່ານເຟສບຸກ ກໍຢ່າລືມກົດໄລກົດແຊໃຫ້ແດ່ເດີ. ສ່ວນຢູທູບເນາະ ຊັບສະໄຄຣບ໌ມີ ຊັບສະໄຄຣບ໌ໄດ້ທີ່ໜ້ານີ້. ຕອນນີ້ກະໄປແລ້ວ ບາຍບາຍ ແລ້ວເຈີກັນໃໝ່.